ສະບາຍດີພີ່ນ້ອງ, ມື້ນີ້ຊິມາອັບເດດນ້ຳຂອງເດີ ຢູ່ເຂດເມືອງແສນ ເຂດເມືອງແສນ ເມືອງໂຂງ ແຂວງຈຳປາສັກ ນ້ຳຂຶ້ນແຮງເລີຍພີ່ນ້ອງເອີຍ. ນີ້ຈະມາເບິ່ງທີ່ວ່າຊາວບ້ານ ຊາວລອນ ຊາວເກາະ ເຂົາມາຕະຫຼາດເມືອງແສນນີ້ ມາຈອດເຮືອນີ້ ຖືວ່າຈ້ຳກັບເຮືອນປະຊາຊົນທີ່ເຂົາຢູ່ແຄມຝັ່ງຂອງບ້ານເມືອງແສນເລີຍ. ນ້ຳຂຶ້ນແຮງຊ່ວງນີ້ພີ່ນ້ອງ, ບໍ່ຮູ້ວ່າຊິຖ້ວມຫຼືບໍ່ຖ້ວມຄືກັນໃດ໋ ບ້ານເຮົາກໍໄດ້. ເຂດເມືອງໂຂງເດີນີ້ ເຂດເມືອງໂຂງ ເມືອງແສນ ແຂວງຈຳປາສັກ. ໂຕນີ້ແມ່ນທ່າເຮືອ ບັນຍາກາດທ່າເຮືອ ທ່າບັກ ບ້ານເມືອງແສນ. ເຮົາກຳລັງຊິໄປຕະຫຼາດເມືອງແສນ. ນີ້ແມ່ນທ່າບັກ ທ່າເຮືອເພິ່ນເດ ບັກເຂົາກຳລັງຊິອອກໄປຮັບຄົນຢູ່.